ຜົ່າກຣີ ຫຼື ເຜົ່າຕອງເຫຼືອງ ຢູ່ປ່າສະຫງວນແຫ່ງຊາດນ້ຳປຸຍ ເມືອງພຽງ ແຂວງໄຊຍະບູລີ ໄດ້ຮັບການຊ່ວຍເຫຼືອ. ວັນທີ 20 ເມສາ 2025 ນີ້, ທ່ານ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ ຜູ້ປະຈຳການ ພ້ອມດ້ວຍຄະນະ ລົງເຄື່ອນໄຫວວຽກງານແນວລາວສ້າງຊາດຢູ່ແຂວງໄຊຍະບູລີ, ໂດຍໄດ້ໄປຢ້ຽມຢາມຕິດຕາມເບິ່ງຊີວິດການເປັນຢູ່ຂອງຊົນເຜົ່າກຣີ ເຜົ່າຕອງເຫຼືອງ ທີ່ອາໄສຢູ່ປ່າສະຫງວນແຫ່ງຊາດນ້ຳປຸຍ ຂອບເຂດບ້ານໂພນຕ້ອງ ເມືອງພຽງ ແຂວງໄຊຍະບູລີ, ພ້ອມທັງໄດ້ມອບເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນຄົວເຮືອນ ເປັນຕົ້ນ ໝໍ້, ຖ້ວຍ, ບ່ວງ, ຈອກ ແລະ ເຄື່ອງໃຊ້ອື່ນໆ ອີກຈຳນວນໜຶ່ງໃຫ້ແກ່ເຂົາເຈົ້າ. ຊົນເຜົ່າກຣີ ແມ່ນຊົນເຜົ່າໜຶ່ງໃນ 50 ຊົນເຜົ່າຂອງວົງຄະນະຍາດແຫ່ງຊາດລາວ ຕາມມະຕິຂອງສະພາແຫ່ງຊາດ ສະບັບເລກທີ 213/ສພຊ ໄດ້ຮັບຮອງເອົາໃນວັນທີ 24 ພະຈິກ 2008, ມີພາສາປາກເວົ້າເປັນຂອງຕົນເອງ ເອີ້ນວ່າ ມາບຣີ, ຈັດໃນໝວດພາສາມອນຂະແມ, ເປັນເຜົ່າທີເກົ້າຂອງເມືອງພຽງ ແຂວງໄຊຍະບູລີ. ປັດຈຸບັນນີ້ມີພົນລະເມືອງທັງໝົດ 19 ຄົນ, ຍິງເກົ້າຄົນ ແລະ ມີສີ່ເຄືອຍາດຢູ່ຮ່ວມກັນ. ທ່ານນາງ ນີ ແມ່ນເຜົ່າຕອງເຫຼືອງທີ່ສາມາດສື່ສານພາສາລາວໄດ້ຢ່າງຄ່ອງແຄ້ວ, ໄດ້ໃຫ້ຮູ້ວ່າ ຕອນທີ່ຍັງບໍ່ທັນລົງມາຢູ່ເປັນບ້ານ ແມ່ນອາໄສຫາກິນຕາມທຳມະຊາດ ເຊັ່ນ ໄປຂຸດມັນ, ເຜືອກ, ຍອດຫວາຍຕ່າງໆຢູ່ປ່າ, ແມ່ນມີຄວາມຫຍຸ້ງຍາກຫຼາຍ ຖ້າທຽບໃສ່ປັດຈຸບັນ, ມີເຮືອນຢູ່, ມີເຂົ້າກິນ, ມີອາຫານແຊບ, ມີເຄື່ອງນຸ່ງຫົ່ມ, ມີຢາປົວພະຍາດ, ໂດຍເຫັນວ່າມີຄວາມສະດວກຫຼາຍ ແລະ ທ່ານກໍຍັງໄດ້ໃຫ້ຮູ້ວ່າ ບໍ່ຢາກກັບໄປຢູ່ແບບເກົ່າແລ້ວ. ປັດຈຸບັນ ພັກລັດຖະບານ, ໂດຍສະເພາະການນຳແຂວງ, ເມືອງ ໄດ້ສົມທົບພາກສ່ວນກ່ຽວຂ້ອງ ປຸກສ້າງເຮືອນຈຳນວນຫ້າຫຼັງ ໃຫ້ແກ່ຊົນເຜົ່າກຣີ ໄດ້ມາຢູ່ຮ່ວມກັນເປັນບ້ານ ແລະ ໄດ້ຫັນຈາກການຫາກິນຕາມທຳມະຊາດ, ກິນເຜືອກກິນມັນ, ຫັນມາກິນເຂົ້າເປັນຫຼັກ.